ອັນນີ້ຄືບໍລິເວນທາງໜ້າເນາະ ງາມ. ອັນນີ້ເປັນໂຖງໃຫຍ່ທາງເທິງເນາະ ໂຖງໃຫຍ່ນີ້ງາມແຮງເລີຍ. ມາຫຼິ້ນ ສະບາຍດີ ທັກທາຍສະບາຍດີທຸກຄົນເນາະ. ຕອນນີ້ເຮົາຢູ່ກັນທີ່ຫໍພິພິທະພັນສິລະປະລາວເນາະ ຢູ່ທາງມາບ້ານດົງໝາກຄາຍເນາະ ກາຍຕະຫຼາດບ້ານດົງໝາກຄາຍມາເນາະ ແລ້ວກໍກາຍ ຢູ່ແຖວໜອງເຊື່ອມກໍວ່າໄດ້ ຢູ່ແຖວໜອງເຊື່ອມເນາະ. ກະມີເພິ່ນຫາກະເປີດໃໝ່ເນາະ ກະຍັງບໍ່ໄດ້ຮອດເດືອນເທື່ອເນາະ. ຄລິບວິດີໂອນີ້ເຮົາຈະພາທຸກຄົນຮັບຊົມບັນຍາກາດເນາະ ພາຍໃນຫໍສິລະປະລາວນີ້ ແຫ່ງນີ້ເນາະ. ຕອນນີ້ເຮົາຢູ່ພາຍໃນງານແລ້ວເປັນທີ່ຮຽບຮ້ອຍແລ້ວເນາະ. ໃນສະຖານທີ່ນີ້ກະເພິ່ນຈະມີຮູບແກະສະຫຼັກ ແລ້ວກະຮູບແຕ້ມ ຮູບສິລະປະຫຼາກຫຼາຍເນາະ ມີຫຼາຍແບບ ຫຼາຍປະເພດ ຫຼາຍປະເພນີເນາະ ລວມໆກັນຢູ່ເລີຍເນາະ. ຕາມທີ່ເຮົາເຫັນຢູ່ທາງໜ້ານີ້ເນາະ ຮູບແບບໄມ້ກະແຕກຕ່າງກັນເນາະ ແລ້ວກະການແກະສະຫຼັກກະແຕກຕ່າງກັນໄປເລີຍເນາະ. ໂອ້ ສວຍງາມແຮງເນາະທຸກຄົນເນາະ. ສະຖານທີ່ນີ້ກວ້າງຂວາງເດ້ທຸກຄົນເນາະ ຕ້ອງໄດ້ຍ່າງຂ້າມນ້ຳມາເນາະ. ຄ່າເຂົ້າກະຄົນລາວຄົນລະ 100,000 ກີບເນາະ. ສຳລັບເດັກນ້ອຍເພິ່ນບໍ່ໄດ້ໄລ່ເນາະ ແລ້ວກະຄົນຕ່າງຊາດນີ້ 220,000 ເນາະ ເດັກນ້ອຍເພິ່ນກະບໍ່ໄດ້ໄລ່ເຊັ່ນກັນເນາະ. ເນາະ ກະຍັງເປີດຢູ່ ກະຍັງມີບາງຈຸດເນາະ ຄືແບບນີ້ເນາະ ເພິ່ນກະຍັງບໍ່ໃຫ້ເຂົ້າໄປເນາະ ເພິ່ນກະຍັງບໍ່ທັນແລ້ວເນາະ ນີ້ແບບຊີ້ເນາະ. ກະຍັງມີເນາະ ສະຖານທີ່ກວ້າງຂວາງແຮງເນາະ. ຄາດວ່າທາງນີ້ກະໜ້າຈະເຮັດໄດ້ຢູ່ປະມານສັກ 60-70% ແລ້ວເນາະ ຂອງສະຖານທີ່ນີ້ເນາະ. ແລ້ວເພິ່ນກະເປີດໄປບາງສ່ວນຄືແບບນີ້ເນາະ ທີ່ເຮົາໄດ້ຍ່າງເຂົ້າມາຮັບຊົມຢູ່ນີ້ເນາະ ແລະບາງສ່ວນເພິ່ນກະຍັງບໍ່ທັນໄດ້ເປີດເນາະ. ງາມແຮງເນາະ ສວຍງາມແຮງເນາະ. ຜູ້ຄົນກະຫຼາຍ ມາຫຼາຍເດ້ທຸກຄົນ. ເວລາເພິ່ນເປີດລະແມ່ນ 8 ໂມງເຊົ້າເນາະ ຫາ 7 ໂມງແລງເນາະທຸກຄົນ 7 ໂມງຄ່ຳເນາະ. ເນາະ ອັນນີ້ກະເປັນສ່ວນໜຶ່ງຂອງພາຍໃນຫ້ອງເນາະ. ອັນນີ້ຈະເປັນຊັ້ນໃຕ້ດິນແລ້ວເນາະ. ດຽວເຮົາຈະພາທຸກຄົນຮັບຊົມຟາກນັ້ນກັນເນາະ. ມີສອງຫ້ອງເນາະ ແລ້ວກະມີກະຈາຍ ແຈກຈ່າຍກັນອອກໄປເນາະ ຄືທາງນີ້ເນາະ ທີ່ເພິ່ນຂັ້ນໄວ້ເນາະ ຫຼາຍແຮງເນາະ. ໄປ ດຽວໄປຮັບຊົມທາງນັ້ນນຳກັນເນາະ ແລ້ວກະບົນໂຖງໃຫຍ່ຊັ້ນໃຕ້ດິນນີ້ນຳກັນເນາະ. ໂອ້ ງາມແຮງ. ໄມ້ກະມາຈາກຫຼາກຫຼາຍແຂວງເນາະ ແລ້ວກະມາຈາກຫຼາກຫຼາຍບ່ອນ ຄືຈາກນ້ຳໂຂງກະມີເນາະ ຈາກພື້ນກະມີເນາະ ແກະສະຫຼັກລວມໆກັນ ແລ້ວກະມາໄວ້ຢູ່ບ່ອນນີ້ເນາະ. ໂອ້ ຖືວ່າເປັນຫໍພິພິທະພັນສິລະປະລາວທີ່ໃຫຍ່ທີ່ສຸດໃນນະຄອນຫຼວງວຽງຈັນເລີຍກໍວ່າໄດ້ເນາະ ສະຖານທີ່ແຫ່ງນີ້ເນາະ. ນີ້ເນາະ ຈະເປັນໂຖງໃຕ້ດິນເນາະທຸກຄົນເນາະ. ນີ້ເພິ່ນມີຂັ້ນໄດເລື່ອນຂຶ້ນລົງພ້ອມເດ້ເນາະ. ຄວາມໃຫຍ່ຄວາມກວ້າງຂອງອາຄານເພິ່ນນະ ສຸດຍອດເລີຍເດ້ເນາະ. ເນາະ ນີ້ ເພິ່ນຍັງບໍ່ເຖິງວ່າແລ້ວເດ້ເນາະ ຍັງຫຼາຍ ຍັງຫຼາຍ. ໂອ້ ອັນນີ້ໂຖງໃຫຍ່ເນາະ ງາມແຮງເນາະ. ດຽວມາຍ່າງເບິ່ງຟາກນີ້ນຳກັນເນາະ. ໂອ້ ດ້ານນີ້ນີ້ ໄມ້ໃຫຍ່ກວ່າຟາກນັ້ນເນາະ. ໂອ້ ສວຍງາມ ສວຍງາມ. ໄມ້ໃຫຍ່ ແລ້ວກໍເປັນປູດໄມ້ເນາະ ຫຼາຍທາງນີ້. ໂອ້ ປູດໃຫຍ່ຂະໜາດ. ໂອ້ ອັນນີ້ມັງກອນ. ສ່ວນຫຼາຍຈະເປັນໄມ້ທ່ອນດຽວ ຫຼື ໄມ້ແຜ່ນດຽວນັ້ນເນາະ ທີ່ເພິ່ນແກະສະຫຼັກ ບໍ່ໄດ້ແບບວ່າຊິມາຈັບໂປະໃສ່ເດ້ເນາະ. ປັນໄມ້ທ່ອນດຽວ ແລ້ວກໍແກະສະຫຼັກອອກເນາະ ເປັນຮູບຮ່າງ. ໂອ້ ໂຕນີ້ເປັນໄມ້ ເປັນຮາກໄມ້ທີ່ກ່ຽວພັນກັບຫີນເດ້. ໂອ້ ໂຕນີ້ງາມເນາະ. ອັນນີ້ຫີນເດ້ທຸກຄົນ ຫີນແທ້ເດ້ ຫີນຈາກນ້ຳຂອງເລີຍແຫຼະນີ້ ນີ້ເນາະ ຫີນແທ້ເລີຍ. ອໍ ເປັນໄມ້ທີ່ມັນຢູ່ນ້ຳຂອງເນາະ ທີ່ອັນນ່າ ຮາກຝັງເກາະຂີ້ຫີນໄວ້ເນາະ. ທາງໃນນີ້ກະເພິ່ນບໍ່ໃຫ້ຈັບເນາະ ບໍ່ໃຫ້ຈັບ ບໍ່ໃຫ້ສົ່ງສຽງດັງເນາະ ແລ້ວກະບໍ່ໃຫ້ກິນອາຫານ. ບາງບ່ອນບາງພື້ນທີ່ເພິ່ນກະຍັງບໍ່ໃຫ້ຖ່າຍຮູບເທື່ອເນາະ. ງາມແຮງເນາະ. ໃຜທີ່ເຂົ້າມາຮັບຊົມແລ້ວ ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລະກະຕິດຕາມຄລິບວິດີໂອນຳເດີທຸກຄົນ. ງາມແຮງເນາະ ລວດລາຍຫຼາຍໆຢ່າງ ຫຼາຍໆແບບ. ໄມ້ແຕ່ລະຊະນິດກໍບໍ່ຄືກັນເນາະທຸກຄົນ ແລ້ວເພິ່ນກໍແກະສະຫຼັກໄປຕາມຊົງຂອງຮູບໄມ້ເນາະ. ໂອ້ ງາມ ຄືຮູບນີ້ນີ້ ໂອ້ ງາມ. ງາມບໍ່ທຸກຄົນ? ງາມແຮງເນາະ. ເນາະ. ເບິ່ງລາຍລະອຽດເນາະ. ໄປ ດຽວໄປຮັບຊົມທາງເທິງເນາະ ຊັ້ນເທິງນຳກັນ. ໄປ. ທາງລົງນີ້ເພິ່ນບໍ່ເປີດເນາະ ເພິ່ນຈະເປີດທາງຂຶ້ນ. ເອົ້າ ລອງຫວາ. ເລື່ອນຂຶ້ນລະຢຸດ ລອງຫວາ. ລອງລິບຫວາ. ໂອ້ ບໍ່ຮູ້ ຄິດວ່າເປີດແລ້ວຊັ້ນດອກ. ລອງລິບ ນີ້ກໍກຳລັງແປງຢູ່. ອັນນີ້ເປັນໂຖງໃຫຍ່ທາງເທິງເນາະ. ໂຖງໃຫຍ່ນີ້ງາມແຮງເລີຍ. ມາຫຼິ້ນ. ເບິ່ງໂຖງໃຫຍ່ນີ້ ໄອ້ເນາະ. ໂອ້ ສວຍງາມເນາະ. ເປັນໄມ້ທັງໝົດເລີຍເດ້ທຸກຄົນ. ທາງເທິງ ບໍ່ແມ່ນໄມ້ ບໍ່ແມ່ນໄມ້ເນາະ ຄິດວ່າໄມ້. ມີແຕ່ທາງລຸ່ມເນາະ ເປັນໄມ້. ເພິ່ນມາຖ່າຍຮູບ. ນີ້ ອັນນັ້ນກໍເປັນອີກຫ້ອງໜຶ່ງເນາະ ທີ່ເພິ່ນບໍ່ທັນເປີດເນາະທຸກຄົນເນາະ ກໍຍັງບໍ່ແລ້ວເນາະ. ສະຖານກວ້າງ ຊາວຕ່າງຊາດກໍມາຫຼາຍເດ້. ອັນນີ້ເປັນທາງທີ່ເຮົາເຂົ້າມາເນາະທຸກຄົນ ທາງເຮົາເຂົ້າມາ. ເນາະ. ດຽວເຮົາຍ່າງໄປເບິ່ງຝັ່ງນີ້ເນາະທຸກຄົນເນາະ. ທາງຂວາມືນີ້ເຮົານີ້ເປີດແລ້ວເນາະ. ສວຍງາມແຮງເນາະ. ວ້າວ ອັນນີ້ກໍຍັງບໍ່ຖືວ່າແລ້ວດີເນາະ ແຕ່ເພິ່ນກໍເປີດແລ້ວເນາະ. ເນາະ ຍັງມີການສ້ອມແຊມ ຍັງມີການປົວແປງຢູ່ ຍັງບໍ່ແລ້ວ. ອົງພະຍານາກເລີຍນີ້ທຸກຄົນ. ງາມເນາະ. ໂອ້ ອັນນີ້ແຮ່ງງາມນີ້ທຸກຄົນ ຮູບພະຍານາກຫຼາຍອົງເລີຍນີ້ຢູ່ນຳກັນ ເປັນເນາະ. ຖ່າຍມຸມໄກກວ້າງໆໜ້ອຍໜຶ່ງທຸກຄົນ ຈະໄດ້ເຫັນກວ້າງເນາະ. ໂອ້ ງາມ ງາມ. ສິລະປະລາວເນາະທຸກຄົນ ຝີມືຊ່າງຂອງຄົນລາວເນາະ. ອັນນີ້ກໍໜ້າຈະເປັນຂອງສະໄໝເກົ່າແຫຼະເນາະ ເປັນທອງແດງເດ້ນີ້ທຸກຄົນ. ສະໄໝເກົ່າແກ່ເດ້ນີ້ນະ ມັນເປັນລະຫັດເນາະ. ຄ້າຍໆຄືບັນລັງເນາະ ບ່ອນນັ່ງຂອງອັນນັ້ນເນາະ ເນາະ. ປາດໂທ້ ນີ້ພະລາຊາຫວາ ພະລາຊາກັບລາຊິນີຫວາ ຫຼືຈັ່ງໃດ? ໂອ້ ຄັກເດນີ້ເນາະ ເປັນຕັ່ງນັ່ງເນາະ. ຈະປະມານນີ້ທຸກຄົນເນາະ. ໄປ. ເພິ່ນໃຫ້ປົດເກີບໄດ້ເຂົ້າມາທາງນີ້ເນາະ. ດຽວໃສ່ເກີບກັນ. ໄປເນາະ. ມັນຍັງມີພື້ນທີ່ບໍລິເວນຍ່າງຫຼິ້ນເນາະ ກະຄາດວ່າໜ້າຈະມີຮ້ານອາຫານ ຮ້ານກິນດື່ມອີ່ຫຍັງຕ່າງໆນຳເນາະ. ດຽວຍັງບໍ່ແລ້ວດີເນາະ ດຽວມັນແລ້ວດີໆຄັກໆນີ້ ແຮ່ງຈະຄັກກວ່ານີ້ເນາະ. ໂຖງໃຫຍ່ນີ້ກໍຈະມີຮູບແກະສະຫຼັກຫຼາຍໆປະເທດເນາະ ຫຼາຍໆປະເພນີເນາະ ມີທັງອີຢິບ ຟາໂລ ຈີນ ຕ່າງປະເທດແມ່ນກໍມີເນາະ. ລັອກຝຣັ່ງນີ້ກໍມີ. ກວ້າງ ທາງໃນໂຖງນີ້ເຢັນເນາະ ທາງນອກຕອນນີ້ຊິແມ່ນແດດແຮງທີ່ແຮງມາທຸກຄົນ. ໄປເນາະ ດຽວຍ່າງອອກໄປທາງນອກກັນວ່າຈະເປັນແບບໃດເນາະ. ອັນນີ້ເປັນທາງເຂົ້າທີ່ເຂົ້າມາແລ້ວເນາະ ຈະຢູ່ເປັນແບບນີ້. ອັນນັ້ນເພິ່ນຍັງເກັບສີຢູ່ເນາະ ເພິ່ນຍັງທາສີຢູ່. ຝັ່ງນີ້ຄືແລ້ວລະເນາະ ໃນທາງນີ້ເພິ່ນຍັງຂັ້ນຢູ່ ບໍ່ໃຫ້ເຂົ້າໄປເນາະ. ກະຍັງມີອີກຫຼາຍຫ້ອງຫຼາຍບ່ອນທີ່ຍັງບໍ່ໄດ້ເປີດເປັນທາງການ ກໍຄືເຮົາເວົ້າທີ່ຜ່ານໄປແລ້ວເນາະ ວ່າເຮັດໄດ້ປະມານສັກ 60-70% ແລ້ວເນາະ ປະມານນີ້. ອອກມາທາງນອກແລ້ວທຸກຄົນ. ແຕ່ຄາດວ່າຕອນນີ້ໜ້າຈະ 3 ໂມງ 3 ໂມງປາຍແລ້ວເນາະ ແດດແຮງ ແດດກຳລັງແຮງເລີຍ. ຜູ້ຄົນກໍຍັງມາເດ້ ທາງຍ່າງຂ້າມນ້ຳມານີ້ກໍບໍ່ແມ່ນໄລຍະທາງໃກ້ໆເດ້ ໄກເຕີບເນາະ. ແລ້ວກໍບ່ອນຈອດລົດຢູ່ພຸ້ນ ທຸກຄົນເຫັນບໍ່ ປາຍມືນະ ຝັ່ງພຸ້ນແຫຼະ. ບ່ອນຈອດລົດກໍກວ້າງຂວາງສະດວກສະບາຍເນາະ ມາໄດ້ເລີຍເນາະ. ອັນນີ້ເປັນທາງນອກເນາະ. ເນາະ ນີ້ຜູ້ຄົນກໍເລີ່ມຈະກັບກັນແລ້ວເນາະ. ຍັງບໍ່ມີຮ້ານອາຫານ ແລະກໍຮ້ານກິນດື່ມເທື່ອເນາະ. ຄັນຖ້າມີແລ້ວ ຄົນໜ້າຈະຢູ່ດົນກວ່ານີ້ເນາະ. ສິລະປະດ້ານນີ້ທຸກຄົນ ສວຍງາມເນາະ ແກະສະຫຼັກ. ລະຄັງບັກໃຫຍ່. ເນາະ ອັນນີ້ຈະເປັນບັນຍາກາດທາງນອກຂອງຕຶກທາງໃນເນາະ ຫໍພິພິທະພັນເນາະ. ກະຍັງມີສະຖານທີ່ຍ່າງໄປໄກເດ້ ຍັງກວ້າງຂວາງເນາະ ແຕ່ວ່າທາງນັ້ນເພິ່ນກະຍັງບໍ່ທັນມີຫຍັງ ບໍ່ທັນເຮັດຫຍັງເທື່ອເນາະ. ທາງນີ້ກະເຊັ່ນກັນເນາະ ນີ້ເນາະ ໄມ້ເພິ່ນກະເອົາມາແຕ່ຫຼາຍໆພື້ນທີ່ເນາະ ມາລວມບ່ອນນີ້ເນາະ. ອັນນີ້ກະເປັນເຮືອເກົ່າເດ້ນີ້ ເຫັນບໍ່ ເນາະ. ສວຍງາມ ສວຍງາມເນາະ ຍັງມີບ່ອນຍ່າງຫຼິ້ນມີຫຍັງຄັກແນ່ເນາະ. ແຕ່ວ່າຕອນນີ້ເພິ່ນຍັງບໍ່ໄດ້ເປີດແບບອັນນັ້ນເທື່ອ ແບບຄັນຖ້າວ່າມີຮ້ານອາຫານມີຫຍັງຄົບນີ້ ໜ້າຈະເປີດດົນກວ່ານີ້ເນາະ ຮ້ານກິນດື່ມມີຫຍັງປະມານນີ້. ຄາດວ່າໜ້າຈະມີເນາະ ບາງທີກໍອາດຈະບໍ່ມີ ກໍເປັນໄປໄດ້ເນາະ. ເນາະ ອັນນີ້ເຮືອເກົ່ານີ້ ເຮືອເປັນໄມ້ທ່ອນດຽວທີ່ແກະສະຫຼັກ ໜ້າຈະເປັນເຮືອບູຮານນະນີ້ ເຮືອເກົ່າເຮືອແກ່ເນາະ. ນີ້ ຂ້າງນອກກໍຈະປະມານນີ້ເນາະທຸກຄົນເນາະ. ແຖວໆຮ້ານອາຫານໜອງເຊື່ອມນີ້ແຫຼະເນາະທຸກຄົນ ສະຖານທີ່ກໍໄດ້ ກໍບໍ່ໄດ້ຖືວ່າໄກຫຼາຍເນາະ. ຖ້າມາຫຼິ້ນສະຖານທີ່ນີ້ ເຮົາກໍຈະແວະກິນເຂົ້າຕາມຮ້ານອາຫານ ຫຼືວ່າຕາມສະຖານທີ່ຕ່າງໆເນາະ ຫຼືບາງຄົນກໍອາດຈະກັບໄປກິນຢູ່ໃນເມືອງກໍໄດ້ເນາະ. ເສັ້ນທາງມາກໍບໍ່ໄດ້ວ່າຊິໄກຫຼາຍເນາະ ເນາະ. ກໍຈະປະມານນີ້ທຸກຄົນເນາະ ສຳລັບຫໍພິພິທະພັນສິລະປະລາວເນາະ. ເນາະ ຄລິບວິດີໂອນີ້ເຮົາກໍຈະຂໍຈົບຄລິບກັນໄປພຽງສ່ຳນີ້ທຸກຄົນ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລະກໍຕິດຕາມຄລິບວິດີໂອຕໍ່ໄປເນາະ. ເຈີກັນຄລິບໜ້າທຸກຄົນ ບາຍບາຍ. ອັນນີ້ຄືບໍລິເວນທາງໜ້າເນາະ ງາມແຮງເນາະທຸກຄົນ. ກະຈະປະມານນີ້ທຸກຄົນ ທາງໜ້າເນາະ ໂອ້ ສວຍງາມເນາະ.